ສະບາຍດີພີ່ນ້ອງ ຄລິບນີ້ຊິພາພີ່ພານ້ອງເລາະທ່ຽວຊົມບັນຍາກາດແຖວຕີນພູຜາຈຽງພີ່ນ້ອງ ທີ່ໂຮງຮຽນວຽງໄຊເນາະ ຫຼືວ່າບ້ານໂນນສະຫວ່າງ ແຖວໃນບັນຍາກາດບ້ານໂນນສະຫວ່າງເປັນຈັ່ງໃດ ໜ້າໂຮງໝໍພີ່ນ້ອງ ໂຮງໝໍ 106 ເຮົາໄປເບິ່ງບັນຍາກາດໄປຊົມນຳກັນເນາະ. ບັນຍາກາດເສັ້ນທາງ ມື້ນີ້ອາກາດແດດອ່ອນໆໜ້ອຍໜຶ່ງພີ່ນ້ອງ. ນີ້ມັນໜ້າໂຮງໝໍ 106 ເນາະ. ທາງນີ້ແມ່ນທາງເຂົ້າໄປບ້ານໂນນສະຫວ່າງເນາະ ແລ້ວກະທາງເຂົ້າໄປໂຮງຮຽນວຽງໄຊພີ່ນ້ອງ ຫຼືວ່າໂຮງຮຽນທະຫານເນາະ ໂຮງຮຽນນາຍສິບເນາະ ແຕ່ວ່າເຮົາກໍບໍ່ເຄີຍເຂົ້າໄປດອກ ເພາະວ່າເພິ່ນກໍບໍ່ອະນຸຍາດໃຫ້ເຂົ້າເນາະ. ເຂດບ້ານໂນນສະຫວ່າງ ໃກ້ຕີນພູຜາຈຽງພີ່ນ້ອງ. ຈະມີຫຼາຍຊອຍກັນໃນບ້ານໂນນສະຫວ່າງເດີ. ຂີ່ລົດເຂົ້າມາຈາກທາງໃຫຍ່ ທາງຫຼັກ 8 ປາກເຊຄັບ ປະມານຢູ່ 2 ກິໂລແມັດພີ່ນ້ອງ. ບັນຍາກາດບ້ານກັບໃຕ້ລິມພູຜາຈຽງພີ່ນ້ອງ ຂ້າງພູຜາຈຽງເນາະ. ຖ້າມາຍາມແລງນີ້ບັນຍາກາດຖືວ່ານຸ່ມ ຖືວ່າເຢັນຂະໜາດອາກາດພີ່ນ້ອງ ອາກາດເຢັນເລີຍຢູ່ນີ້. ບ້ານໄຊຍະຫວ່າງ ໄຊຍະຫວ່າງເດີພີ່ນ້ອງ ແມ່ນໂນນສະຫວ່າງ ບ້ານໄຊຍະຫວ່າງຮ່ອມ 1. ອັນນີ້ແມ່ນວັດເບິ່ງ ບ້ານໄຊຍະຫວ່າງ ຊິພາພີ່ພານ້ອງເຂົ້າໄປເບິ່ງບັນຍາກາດຂ້າງວັດພີ່ນ້ອງ ຂ້າງວັດໄຊຍະ ບ້ານໄຊຍະຫວ່າງຄັບພີ່ນ້ອງ. ເຮົາກໍບໍ່ເຄີຍເຂົ້າມາວັດບ້ານເພິ່ນເນາະ. ບໍ່ຮູ້ວ່າເປັນວັດຫຼືເປັນຫຍັງພີ່ນ້ອງ ເປັນໂບດ. ອາກາດທາງນີ້ກໍສົດຊື່ນດີພີ່ນ້ອງ. ອ້ເນາະ. ຈະມີນ້ຳຫ້ວຍພີ່ນ້ອງ ນ້ຳຫ້ວຍຕີນພູເນາະ ນ້ຳໄຫຼໄຟສະຫວ່າງດີພີ່ນ້ອງ. ອ້າຍ ທາງໃນເປັນວັດບໍ່? ມີວັດບໍ່? ໂອ້ ກາຍຫຼາຍເທື່ອບໍ່ເຄີຍເຂົ້າມາ. ໂອ້ ນີ້ຫ້ອງການບ້ານບໍ່ຢູ່ນີ້? ໂອ້ ເພິ່ນປິດຕິ ແມ່ນໄປອັນບໍ່ ເພິ່ນນີ້ເພິ່ນ. ແມ່ນ. ໂອ້ໂຫ ມີວັດເດ້ ມີວັດງອຍຕີນພູນີ້ບໍ່? ຂອບໃຈ ຂອບໃຈ ໄປທ່ຽວຊົມບັນຍາກາດເບິ່ງ. ໄປທຸກຄົນ ເຮົາກໍຊິພາຄົນເລາະ ເປັນວັດ ວັດປ່າສາຍລິມນ້ຳ. ນີ້ແມ່ນຫ້ອງການສຳນັກງານບ້ານເພິ່ນເນາະພີ່ນ້ອງ. ໂອ້ ສະອາດສວຍງາມດີພີ່ນ້ອງ ເຮົາກໍເຄີຍມາເນາະ. ໂອ້ ບັນຍາກາດມີນ້ຳໄຫຼນ້ຳຕົກພີ່ນ້ອງ. ຕົວນີ້ກໍຈະເປັນຮົ້ວສວນໄຮ່ນາຂອງເຂົາເຈົ້າເນາະ. ບັນຍາກາດຖືວ່າເຢັນຂະໜາດຢູ່ຕີນພູ. ມາພໍ້ເຈົ້າຂອງໄຮ່ເຈົ້າຂອງນາເພິ່ນ ພໍ່ຕູ້ ເພິ່ນເຮັດຮົ້ວຜູ້ດຽວພີ່ນ້ອງ. ມາຊິຖາມເພິ່ນເບິ່ງ. ໂອ້ ບ້ານໂນນຫຍັງ ໄຊຍະຫວ່າງ. ບ້ານຫຍັງບ້ານເຮົານີ້? ໄຊສະຫວ່າງ. ບ້ານໄຊສະຫວ່າງ. ໂອ້ ວັດຢູ່ນີ້ເນາະ ພໍ່ລຸງເນາະ. ນີ້ເດີພີ່ນ້ອງ ວັດຢູ່ຕີນພູເນາະ. ບໍ່ເຄີຍມາຈັກເທື່ອເດ້ນີ້. ຢູ່ເທິງກໍມີບໍ່ວັດ? ໂອ້ ເປັນບ້ານໃຫຍ່ພີ່ນ້ອງ. ແມ່ນວ່າເບິດຄຸ້ມວຽງໄຊນີ້ຂຶ້ນກັບບ້ານໄຊຍະຫວ່າງເບິດບໍ່? ໂອ້ ໃຫຍ່ດີພີ່ນ້ອງ. ບ້ານວຽງໄຊຫັ້ນແຫຼະ. ບ້ານໄຊສະຫວ່າງ ແຕ່ກີ້ເປັນບ້ານວຽງໄຊ. ໂອ້ ພີ່ນ້ອງ ໃຫຍ່ຂະໜາດພີ້. ໂອ້ຍ ມາແຕ່ຫຼັກເກົ່າຫັ້ນນີ້ແຫຼະ. ບໍ່ໄດ້ມາຈັກເທື່ອບໍ່? ໜ້າໂຮງຮຽນກັດສ້າງ ແຕ່ວ່າມາ ແຕ່ວ່າເລາະແຕ່ແຖວນີ້ເດ້ ແຖວທາງໃຫຍ່ແຖວນ່ະ. ຄິດວ່າວັດຢູ່ແຖວພຸ້ນແຫຼະ. ມີໄດ້ໂອກາດມາຖ່າຍຄລິບເທື່ອນີ້ ກໍເລີຍວ່າຊິ ພຸ້ນແຫຼະ ຊິຂີ່ລຽບລົດໄປໂຮງຮຽນວຽງໄຊພຸ້ນ ທາງຫຼັງພຸ້ນ. ພໍ່ລຸງເພິ່ນເຮັດອັນນີ້ພີ່ນ້ອງ. ໂອ້ ໄດ້ດິນງາມເນາະພໍ່ລຸງເນາະ. ໂອ້ ນ້ຳຖ້ວມ ແຕ່ວ່າລົງໄວຕິເນາະ. ມັນເປັນນ້ຳຫ້ວຍພີ່ນ້ອງ ນ້ຳຫ້ວຍນີ້ ຕີນພູນີ້ເນາະ. ມັນນ້ຳຫຼາຍຄາວດຽວ ແຕ່ວ່າ ໂອ້ ໃສ່ທໍ່ເອົາເນາະ. ຄັນເຮັດຂົວກົງຂ້າມນີ້ຊິບໍ່ຖ້ວມເນາະ. ພີ່ນ້ອງ ພໍ່ຕູ້ກໍໄດ້ດິນງາມຂະໜາດເນາະ. ອີຫຍັງເຮັດເຮືອນຢູ່ນີ້ກໍບໍ່ນີ້? ແມ່ນບໍ່ເຮືອນຢູ່ໃນ? ພີ່ນ້ອງພຸ້ນ ເຮືອນເພິ່ນ ເຮືອນຊົງວິລາງາມເນາະ. ຕົວນີ້ເຮືອນຫຼານ. ໂອ້ ນີ້ກໍເຮັດເຮືອນງາມພີ່ນ້ອງ ບັນຍາກາດ ໂອ້ ເຢັນໆເລີຍ ໃກ້ລິມຫ້ວຍ ລິມຫ້ວຍຕີນພູພີ່ນ້ອງ. ຈະປູກກໍກ້ວຍອ້ອມ ບັດນີ້ນ້ຳຄູ ເຮັດຄູໃຫຍ່ໆຂຶ້ນເບື້ອງນັ້ນ ທາງນີ້ຢາມັນເນາະ. ບໍ່ໄດ້ຖ້ວມດອກ. ກໍມີອັນນັ້ນບໍ່ພໍ່ຕູ້? ມີຄູບາຈັກອົງຢູ່ວັດ? ມີຢູ່ບໍ່? ໂອ້ ຫຼາຍເນາະ. ນີ້ເພິ່ນເອີ້ນວັດປ່າ ວັດໄຊຍະຫວ່າງ ວັດປ່າເນາະ. ບໍ່ມີທາງໄປຕິ ຂຶ້ນຮອດຕາວັດ ແລ້ວກໍເບິດບໍ່? ໂອ້ ເອົາ ໄປພີ່ນ້ອງ ຊິພາພີ່ນ້ອງຂຶ້ນໄປຊົມບັນຍາກາດໜ້ອຍໜຶ່ງ ແລ້ວກໍລົງມາເນາະ. ທີ່ວັດປ່າໄຊຍະຫວ່າງພີ່ນ້ອງ ຕີນພູພະຈຽງເຮົາ. ໂທ້ ບັນຍາກາດກໍນ້ຳໄຫຼເລີຍພີ່ນ້ອງ. ໂອ້ ອາກາດຄືຊິຊຸ່ມເຢັນດີພີ່ນ້ອງ. ໂອ້ ມີນ້ຳຕົກທຳມະຊາດ ສວຍສົດງົດງາມເລີຍພີ່ນ້ອງ. ປ່າເນາະພີ່ນ້ອງເນາະ. ເບິ່ງທຳມະຊາດແລ້ວກະສົດຊື່ນພີ່ນ້ອງ. ວັດປ່າເນາະ ສະຫງົບດີ ລົມເຢັນດີພີ່ນ້ອງ. ເອົ້າ ແລ້ວກໍຈອດລົດໄປພຸ້ນເນາະ ຍ່າງຂຶ້ນເບິ່ງນຳກັນເດີພີ່ນ້ອງເດີ. ຂາກ້ອງກໍປິ່ນບໍ່ໄດ້ພີ່ນ້ອງ. ຂາກ້ອງຖືກກ້າວ ປິ່ນບໍ່ໄດ້. ໂອ້ ນີ້ເດ້ພີ່ນ້ອງ ນີ້ເດ້ ຊິພາມາເບິ່ງຮູບປັ້ນເນາະ. ອັນນີ້ຮູບປັ້ນທ້າວບາຈຽງພີ່ນ້ອງ. ທ້າວບາຈຽງຂີ່ມ້າເນາະພີ່ນ້ອງເນາະ. ຂໍອະນຸຍາດເດີ. ມາທ່ຽວມາຊົມທ້າວບາຈຽງໄດ້ ຜູ້ໃຈບຸນ ສະຫງ່າງາມເນາະພີ່ນ້ອງເນາະ. ທ້າວບາຈຽງຂີ່ມ້າ ມີຕຳນານເລົ່າຂານມາຫຼາຍປີພີ່ນ້ອງ. ບັນຍາກາດ ອາກາດປອດໂປ່ງສົດໃສພີ່ນ້ອງ ເຢັນດີ. ຕີນພູກໍມີຫ້ວຍ ຫ້ວຍຂະໜາດໃຫຍ່ພີ່ນ້ອງ ນ້ຳໄຫຼຕະຫຼອດແລ້ງຕະຫຼອດປີເລີຍນີ້. ເອົາ ຈະຖ່າຍໃຫ້ພີ່ນ້ອງເບິ່ງ ມີນ້ຳຕົກອີກໄດ໋ພີ່ນ້ອງພຸ້ນ ມີນ້ຳຕົກ ແຕ່ວ່າຊ່ວງນີ້ນ້ຳມັນບົກເນາະ. ນ້ຳໄຫຼຕະຫຼອດປີເລີຍພີ່ນ້ອງ ຕີນພູບາຈຽງເຮົາ. ຮຽນຂະໜາດໃຫຍ່ເດີພີ່ນ້ອງ ຂອງກອງບັນຊາການເນາະ ໂຮງຮຽນໃນວຽງໄຊ. ບັນຍາກາດຖືວ່າ ອາກາດສົດໃສດີ. ມັນຈະເປັນສວນອາຫານ ຮ້ານອາຫານເດ້ພີ່ນ້ອງ ຮ້ານອາຫານສາມອໍເນາະ. ເພື່ອເພິ່ນເທທາງຄອນກຣີດເຂົ້າໄປແລ້ວ ເປັນເດີ່ນເຕະບານເນາະ ທາງໃນເນາະ ທີ່ວ່າແຕ່ຄລິບແຕ່ກີ້ນະ ເຄີຍຖ່າຍໃຫ້ພີ່ນ້ອງເບິ່ງເນາະ. ນີ້ບັນຍາກາດ ໂອ້ ເຮືອນພີ່ນ້ອງ ບັນຍາກາດສວຍສົດງົດງາມ. ເປັນຮ້ານອາຫານລິມພູປາຈຽງເລີຍພີ່ນ້ອງ ຕີນພູປາຈຽງຫັ້ນເນາະ. ເຂົາເຈົ້າສ້າງຂຶ້ນມາໃໝ່ເນາະ ເປັນຮ້ານອາຫານພັກຜ່ອນພີ່ນ້ອງ ບັນຍາກາດລິມພູປາຈຽງ. ເໝາະສົມກັບການພັກຜ່ອນເສົາອາທິດເນາະພີ່ນ້ອງ ພາຄອບພາຄົວມາຫຼິ້ນ ບັນຍາກາດຖືວ່າໄດ້ເລື່ອງ ຮ້ານອາຫານມີຫຼາຍໂຊນ. ອັນນີ້ກໍເປັນວັນລາຊະການ. ສະບາຍດີ. ບໍ່ຄ່ອຍມີແຂກວັນລາຊະການພີ່ນ້ອງ ສ່ວນຫຼາຍແລ້ວບັນຍາກາດຍາມແລງຈະມີແຂກເນາະ ມີແຂກມາທ່ຽວຊົມ. ໂອ້ ເພິ່ນເຮັດເປັນຣີສອດນຳພີ່ນ້ອງ ເປັນຣີສອດເລີຍ ບ້ານພັກນຳເລີຍເນາະ. ທີ່ນີ້ໜ້າຈະເພິ່ນສ້າງຂຶ້ນມາໃໝ່ພີ່ນ້ອງ ໜ້າຈະເປັນຣີສອດເນາະ ຣີສອດ ຫຼືວ່າບ້ານພັກເນາະ. ບັນຍາກາດຖືວ່າໄດ້ດີຢູ່ ບັນຍາກາດຊົມເຢັນ ໃກ້ຕີນພູປາຈຽງພີ່ນ້ອງ. ຮ້ານອາຫານສາມອໍເນາະ. ເປັນເດີ່ນບ້ານທີ່ວ່າເຂົາເຈົ້ານິຍົມມາຫຼາຍຂະໜາດພີ່ນ້ອງ. ມີນ້ຳຕົກນ້ອຍໆ. ເຄີຍມາຖ່າຍເທື່ອໜຶ່ງພີ່ນ້ອງ ຊ່ວງນັ້ນເນາະ. ເອົ້າ ເອົາ ພີ່ນ້ອງ ຄລິບນີ້ກະແດດຮ້ອນຫຼາຍພີ່ນ້ອງ. ບາຍບາຍເນາະ ເຈີກັນຄລິບໜ້າເນາະ.